ຄົມລາວອາເມລິກັນ ລັດແມສຊາຊູເຊັດ ສະຫະລັດອາເມລິກາ ໄດ້ຈັດງານສະເຫຼີມສະຫຼອງທຸງມໍລະດົກ ທຸງຊາດກາຊ້າງສາມຫົວ ແລະ ເສລີພາບລາວ ຄົບຮອບ 10 ປີ ຢູ່ຕໍ່ໜ້າສຳນັກງານປົກຄອງເມືອງໂລແວລ ທີ່ມີການສະເຫຼີມສະຫຼອງທຸງມໍລະດົກ ແລະ ເສລີພາບລາວ ຄົບຮອບ 10 ປີ ທີ່ວ່າມີຄວາມໝາຍສຳຄັນ. ຢາກເບື້ອງຕົ້ນ ແຕ່ລະທ່ານຊິມີຄວາມເຫັນ ຢາກຂໍໃຫ້ແນະນຳໂຕໜ້ອຍໜຶ່ງ ກ່ອນມີຄວາມເຫັນ. ພວກເຮົາກໍຖືເປັນທຸງຊາດນີ້ ມີຄວາມສຳຄັນຕໍ່ພວກເຮົາມາ ກໍຄືແບບເຮົາອົບພະຍົບມານີ້ແຫຼະ ເຮົາຄືພວກເຮົາໂຕມາຮອດເມືອງໄທ ເຮົາຢູ່ສູນຢູ່ເມືອງໄທດ້ວຍຄວາມຍາກລຳບາກ ແລະ ຫຼັງຈາກເມືອງໄທແລ້ວກໍມາປະເທດອາເມລິກາ ເຮົາກໍຍັງໄດ້ນຳເອົາທຸງໂຕນີ້ຕິດໂຕຂອງເຮົາມາ ກໍຂຶ້ນກັບທຸງໂຕນີ້ ມັນຂຶ້ນກັບໃບຄານແດງ ໝາຍເຖິງວ່າຢັ້ງຢືນວ່າເຮົາມາເພື່ອຫຍັງ ເພາະວ່າຢູ່ໃນສະໄໝເກົ່າ ຢູ່ໃນການປົກຄອງຂອງລາຊະອານາຈັກລາວ ເຮົາກໍມີສິດເສລີພາບ ຖືວ່າເສລີພາບໂຕນັ້ນ ເຮົາຍັງຖືມາກັບທຸງໂຕນີ້ ໝາຍເຖິງວ່າເປັນຫຍັງເຮົາຍັງບໍ່ຢູ່ກັບອັນການປົກຄອງຢູ່ໃນລະບົບໃໝ່ນີ້ ເພາະວ່າຫຍັງ ເພາະເພິ່ນຈຳກັດເສລີພາບເດ້. ສະນັ້ນ ເວລາເຮົາຂ້າມມາ ຫຼືວ່າເຮົາມາຢູ່ປະເທດເສລີ ເຮົາກໍໄດ້ເອົາເສລີພາບມານຳ. ສະນັ້ນ ທຸງຊ້າງສາມຫົວ ທຸງນີ້ ມັນມີຄວາມສຳຄັນຕໍ່ເຮົາ. ເຈົ້າ, ຂ້າພະເຈົ້າ ບຸນທອນ ຈັນທະລາວ ລີເຊີ ເປັນໃນນາມອົງການ ປະທານອົງການພັນທະມິດເພື່ອປະຊາທິປະໄຕໃນລາວ. ຂ້າພະເຈົ້າກະ ແລະ ຄະນະທີ່ໄດ້ເດີນທາງມາຈາກຫຼາຍລັດຂອງສະຫະລັດອາເມລິກາ ຂ້າພະເຈົ້າເອງຈາກປະເທດເຢຍລະມັນ ໄດ້ເດີນທາງມາຮ່ວມງານສະຫຼອງທຸງເສລີພາບລາວ, ທຸງມໍລະດົກລາວ ຄັ້ງຄົບຮອບ 10 ປີຄັ້ງນີ້. ຂ້າພະເຈົ້າເຫັນຄວາມສຳຄັນຂອງທຸງກາຊ້າງສາມຫົວ ຫຼືວ່າທຸງກາຊ້າງສາມສີແສນ ຢູ່ບ່ອນວ່າແມ່ນທຸງປະຫວັດສາດຂອງລາວທີ່ມີເດີມມາໃນປະຫວັດສາດຫຼາຍຮ້ອຍປີ ນັບຕັ້ງແຕ່ສະໄໝເຈົ້າຟ້າງຸ່ນທີ່ນັບຖືມາເຖິງປັດຈຸບັນ ທີ່ວ່າໃຊ້ຢູ່ໃນຫຼາຍຍຸກຫຼາຍສະໄໝ ສືບທອດກັນມາ ມີປະຫວັດການທີ່ຮຽກວ່າປະເທດລາວລ້ານຊ້າງມາໃນອະດີດ ແລ້ວກໍມີຮູບຊ້າງຫຼາຍ ເປັນເຄື່ອງໝາຍສັນຍະລັກທີ່ສຳຄັນ ແລ້ວກໍງາມອີກ ຂ້າພະເຈົ້າ. ນອກຈາກນັ້ນແລ້ວ ທຸງນີ້ຍັງມີຄວາມສຳຄັນຢູ່ບ່ອນວ່າເຄື່ອງໝາຍຂອງລາວ ເພາະມັນເປັນການທີ່ແກ້ຄືນກັບທຸງກາຫຼວງເດືອນ ທີ່ພັກລັດຜະເດັດການ ຫຼືວ່າລັດຖະບານວຽງຈັນຮຸ່ນຫວຽດນາມດຽວນີ້ ໃຊ້ທຸງວົງເດືອນ ທີ່ເປັນທຸງທີ່ໃຊ້ເອົາມາເປັນທຸງທີ່ປາບປາມປະຊາຊົນໃນປະເທດ. ແຕ່ທຸງກາຊ້າງສາມຫົວນີ້ແມ່ນປະຫວັດການຂອງລາວ ທີ່ລາວເຮົາຈະຕ້ອງຮັກສາມູນມໍລະດົກຂອງຕົວເອງໄວ້ ສືບທອດກັນມາຫຼາຍຍຸກຫຼາຍສະໄໝ ເປັນການສະແດງເຖິງຄວາມຮູ້ບຸນຄຸນ ກະຕັນຍູກະຕະເວທີຕໍ່ບັນພະບຸລຸດລາວໃນແຕ່ລະຍຸກຜ່ານມາ ທີ່ໄດ້ເອົາເລືອດທາແຜ່ນດິນນີ້ ຮັກສາແຜ່ນດິນນີ້ມາໄວ້ເຖິງປັດຈຸບັນ. ພວກເຮົາລູກລາວຫຼານລາວທີ່ເກີດໃໝ່ໃຫຍ່ລຸນ ບໍ່ຄວນຫຼົງລືມ. ຢ່າສູ່ເຂົ້າໃຈວ່າທຸງນີ້ແມ່ນທຸງຂອງປະຕິການ ຫຼື ທຸງອັນຮ້າຍແຮງໄປໝົດ. ຂໍໃຫ້ຄິດວ່າທຸງນີ້ແມ່ນທຸງຂອງລາວ ທີ່ມີປະຫວັດການຂອງລາວມາໃນອະດີດຈົນເຖິງປັດຈຸບັນ. ຈຶ່ງເຫັນວ່າການສະຫຼອງຄັ້ງນີ້ມີຄວາມສຳຄັນ ເພາະວ່າໃນດິນແດນອິດສະຫຼະພາບແຫ່ງນີ້ ໃນເມືອງໂລເວລ ສະຫະລັດອາເມລິກາ ເປັນດິນແດນທີ່ອະນຸຍາດໃຫ້ລາວອົບພະຍົບເຮົາ ທີ່ແຕກສະຫຼຸບຜູພາຍໜີຈາກບ້ານເກີດເມືອງນອນ ຍ້ອນລະບົບປົກຄອງຜະເດັດການໃນລາວ ມາອາໄສບ້ານເພິ່ນ ເມືອງເພິ່ນ ທີ່ເປັນດິນອິດສະຫຼະພາບ ແດນອິດສະຫຼະພາບນີ້ ໄດ້ໃຊ້ທຸງນີ້ໃຫ້ເປັນປະຫວັດການອັນສຳຄັນແກ່ພວກເຮົາ ໃຫ້ເຂົ້າໃຈວ່າພວກເຮົາຍັງມີອະນາຄົດອັນຍາວໄກ ທີ່ເຮົາຈະສາມາດແກ້ໄຂບັນຫາຊາດຂອງເຮົາໄດ້. ໃນເມື່ອເຮົາເຂົ້າໃຈວ່າເຮົານີ້ແມ່ນໃຜ ມາແຕ່ໃສ ເຮົາເຮັດຫຍັງຢູ່ນີ້ ແລະ ເຮົາບໍ່ລືມທີ່ມາຂອງເຮົາ ຄືເຮົາເຄື່ອນໄຫວເພື່ອໃຫ້ປະເທດຂອງພວກເຮົານີ້ຍືນຍົງເປັນລາວຕໍ່ໄປໃນອະນາຄົດ ໃຫ້ມີເອກະລາດອັນແທ້ຈິງ ໃຫ້ມີການປົກຄອງທີ່ມີປະຊາທິປະໄຕ ໃຫ້ປະຊາຊົນໃນປະເທດມີສິດອິດສະຫຼະພາບ ຖືກແກ້ໄຂບັນຫາທັງໝົດ ມີສິດປາກສິດເວົ້າ ມີການແກ້ໄຂໃຫ້ສູ່ປະຊາທິປະໄຕ ແລະ ມີເອກະລາດອັນແທ້ຈິງ. ໄດ້ຍິນບໍ່? ຂໍຂອບໃຈ. ຂ້າພະເຈົ້າຊື່ ວັນລັງ ຄຳສຸກ ເປັນສະມາຊິກພັນທະມິດປະຊາທິປະໄຕ ແລະ ກໍມີໜ້າທີ່ເປັນເລຂາທິການຜູ້ທີໜຶ່ງ ປະຈຳສະຫະລັດອາເມລິການີ້. ຕໍ່ຄຳຖາມຂອງສຳພາດທ່ານໂຄສົກຂອງເຮົາວ່າ ທຸງກາຊ້າງສາມຫົວນີ້ມີຄວາມສຳຄັນແນວໃດ ໃນລັກສະນະສ່ວນຕົວຂອງຂ້າພະເຈົ້າ ແລະ ລັກສະນະສ່ວນລວມກໍເຊັ່ນດຽວກັນ. ຂ້າພະເຈົ້າຂໍເວົ້າວ່າ ໃຫ້ຄວາມເຫັນວ່າ ທຸງກາຊ້າງສາມຫົວ ເປັນທຸງມໍລະດົກຂອງຊາດລາວໂດຍແທ້. ດັ່ງທີ່ມື້ນີ້ ຊົນຊາວລາວຂອງເຮົາຫຼາຍຮ້ອຍກວ່າຄົນ ຈາກລັດຕ່າງໆ ຈາກເມືອງຕ່າງໆ ໄດ້ມາສະເຫຼີມສະຫຼອງກັນ ໂດຍສະເພາະປະທານພັນທະມິດປະຊາທິປະໄຕ ດຣ. ບຸນທອນ ຍານາງ ບຸນທອນ ເພິ່ນກໍໄດ້ມາຮ່ວມນຳ ໃຫ້ກຽດມາຮ່ວມໃນງານນີ້ ຊຶ່ງເປັນພິທີສຳຄັນທີ່ສຸດ. ຫຼັງຈາກນັ້ນ ເຈົ້າໜ້າທີ່ບ້ານເມືອງ ຊຶ່ງຖືໃຫ້ຄວາມສະດວກ ແລະ ເຫັນຄວາມເຂົ້າໃຈ ຄວາມຕ້ອງການຂອງຊາວລາວທີ່ເປັນອົບພະຍົບທີ່ມາມີເສລີພາບ ແລະ ມີປະຊາທິປະໄຕໄດ້ມາລວມຢູ່ໃນສັງຄົມອັນນີ້. ສັງຄົມອັນນີ້ແມ່ນສັງຄົມລວມ ຄົນມາຈາກທິດທາງອື່ນ ມາສ້າງຕັ້ງປະເທດນີ້ຈຶ່ງມີຄວາມຈະເລີນ. ອັນນີ້ແມ່ນຂໍ້ມູນສຳຄັນທີ່ສຸດທີ່ວ່າອາເມລິກາເຂົາເຈົ້າຈະເລີນ. ກ່ຽວກັບຄືນມາທຸງກາຊ້າງສາມຫົວກໍເຊັ່ນດຽວກັນ. ເຮົາເປັນຄົນທີ່ໜີອອກຈາກໄພອັນຕະລາຍ ໜີຮ້ອນມາເປັນເຢັນ. ພວກເຮົາໂຊກດີທີ່ສຸດທີ່ປະເທດນີ້ ສະຫະລັດອາເມລິກາ ໄດ້ຍໍແຂນອ້າຮັບຕ້ອນ ໃຫ້ໂອກາດໃຫ້ສິດຂອງເຮົາເປັນຄົນອາເມລິກັນເທົ່າທຽມກັບຄົນອາເມລິກັນ. ເພິ່ນບໍ່ໄດ້ຈຳແນກຊັ້ນວັນນະ ເພິ່ນບໍ່ໄດ້ຖືວ່າເຮົານີ້ເປັນສະມາຊິກພັກ ຫຼື ບໍ່ເປັນສະມາຊິກພັກ. ເພິ່ນບໍ່ໄດ້ຖືວ່າເຮົານີ້ເຮັດການປະຕິວັດເທົ່ານັ້ນເທົ່ານີ້ປີ ບໍ່ມີອັນນີ້. ອັນນີ້ມັນເສລີພາບປະຊາທິປະໄຕທີ່ແທ້ຈິງ. ທຸງຊ້າງສາມຫົວຈຶ່ງຖືກໄດ້ຮັບຮູ້ໃຫ້ເປັນທຸງມໍລະດົກຊາດ. ອັນນີ້ຢູ່ໃນແຜ່ນດິນໃໝ່. ສ່ວນແຜ່ນດິນເກົ່າຂອງເຮົາແລ້ວ ທຸງກາຊ້າງສາມຫົວເປັນທຸງມໍລະດົກຊາດ ມີມາແຕ່ດຶກດຳບັນແລ້ວ ມີປະຫວັດສາດ ແລ້ວກໍມີຂໍ້ມູນ ແລະ ທັງປະຫວັດສາດຊີ້ບອກບົ່ງ ທຸງກາຊ້າງສາມຫົວນີ້ເກີດຂຶ້ນມາໄດ້ ບໍ່ແມ່ນ 40 ປີຫຼັງຂຶ້ນມານີ້ເດ້ ບໍ່ແມ່ນແຕ່ 1975. ທຸງກາຊ້າງສາມຫົວນີ້ມີມາໄດ້ຫຼາຍຮ້ອຍປີຜ່ານມາແລ້ວ ໂດຍສະເພາະແລ້ວແມ່ນບັນພະບຸລຸດຂອງເຮົາ ຊຶ່ງເປັນຊົນຊາວລາວ ເຮົາຈຶ່ງພະຍາຍາມຕໍ່ສູ້ປົກປ້ອງດິນແດນຕົວນັ້ນ ເພື່ອຄົນລາວຂອງເຮົາ ໃຫ້ລູກຫຼານຂອງເຮົາມີຄວາມສຸກ ມີສັນຕິພາບ ຢູ່ນຳກັນແບບຢູ່ເຢັນເປັນສຸກ ຮັກແພງຊຶ່ງກັນແລະກັນ ລາວເໜືອລາວໃຕ້ ທຸກຊົນຊາດຊົນເຜົ່າທີ່ຢູ່ໃນເມືອງລາວ ຖືທຸງອັນດຽວກັນ ຖືທຸງຊ້າງສາມຫົວ. ອັນນີ້ເປັນຈິດໃຈສຳຄັນໃນປະຫວັດສາດ ເປັນຂໍ້ມູນສຳຄັນໃນປະຫວັດສາດທີ່ພວກເຮົາລູກຫຼານລາວໃໝ່ນີ້ ເຮົາຈະຕ້ອງໄດ້ຈື່ ເຮົາຈະຕ້ອງໄດ້ຮູ້ຈັກ ສອນກັນ ສຶກສາກັນໃຫ້ຮູ້ແຈ້ງ ຄວາມຮັກທຸງຊ້າງສາມຫົວນີ້ມັນເປັນທຸງຫຍັງ. ອັນນີ້ແຫຼະແມ່ນທຸງຂອງຊາດ ໂດຍສະເພາະແລ້ວມີພະເຈົ້າມະຫາຊີວິດ ແຕ່ວ່າເພິ່ນກໍໄດ້ເສຍຊີວິດໄປແລ້ວ ກໍຖືກໂຄ່ນລົ້ມໄປແລ້ວ ກໍຍ້ອນລະບອບຜະເດັດການ ເຈົ້າກໍມີທຸງໃໝ່ນີ້ຂຶ້ນມາ. ຄັນບໍ່ຈັ່ງຊັ້ນແລ້ວກໍເປັນທຸງຊ້າງສາມຫົວທີ່ປິວສະບັດຢູ່ເທິງທຸງ ຕໍ່ທຸກໆສະຖານທີ່ໃນເມືອງລາວ ໂຮງຮຽນ ໂຄງການລັດຖະການຕ່າງໆ ຢູ່ໃນສະຖານທູດທົ່ວໂລກ ຢູ່ໃນສະຫະປະຊາຊາດກໍມີທຸງກາຊ້າງສາມຫົວເລີ່ມຂຶ້ນ ຢູ່ດວງຈັນກໍຍັງມີທຸງກາຊ້າງສາມຫົວຢູ່. ນີລ ອາມສະຕຣອງໄດ້ຂຶ້ນໄປ ແມ່ນຄົນອາເມລິກັນນຳຍານອະວະກາດຂຶ້ນໄປ ເພື່ອວ່າໃຫ້ຮູ້ວ່າທຸງນີ້ແມ່ນທຸງສັນຕິພາບ ທຸງກາຊ້າງສາມຫົວ ຈຶ່ງໄປຕັ້ງເປັນທຸງຊ້າງສາມຫົວ ຕາງໜ້າປະຊາຊົນລາວ ຢູ່ໃນຮອດປັດຈຸບັນນີ້. ເຈົ້າ ເຈົ້າ ມີຄວາມສຳຄັນຫຼາຍ ມີຄວາມສຳຄັນ. ຂໍໂທດ ທ່ານເດ້ເນາະ ມີຄວາມຄິດເຫັນແນວໃດກ່ຽວກັບບັນຫາ? ຄືຂ້າພະເຈົ້າ ຖາວອນ ອຳນາດວົງ ຊຶ່ງຂ້າພະເຈົ້າກໍໄດ້ເດີນທາງມາຈາກລັດເວີຈີເນຍ ເພາະວ່າທາງອົງການພັນທະມິດ ຄື ດຣ. ນາງ ບຸນທອນ ເພິ່ນກໍໄດ້ແຕ່ງຕັ້ງຂ້າພະເຈົ້າເປັນຜູ້ທີ່ວ່າຮັບຜິດຊອບຕໍ່ອົງການອັນນີ້ ເພື່ອໂຄສະນາຂົນຂວາຍໃຫ້ຊາວລາວເຮົາໄດ້ມີນ້ຳໃຈຊ່ວຍເຫຼືອຊຶ່ງກັນແລະກັນ ແລ້ວກໍເພື່ອໃຫ້ມີນ້ຳໃຈຕໍ່ສູ້ ເພື່ອກອບກູ້ເອົາປະເທດຊາດບ້ານເມືອງຂອງພວກເຮົາ ທີ່ພວກລັດທິຄອມມູນິດມັນໄດ້ມາທຳລາຍປະເທດຊາດບ້ານເມືອງຂອງພວກເຮົາໃນປັດຈຸບັນນີ້. ຈັ່ງວ່າບັນຫານີ້ເພື່ອວ່າຢາກລຶບລ້າງທຸງຊາດກາບຸງເດືອນອອກຈາກປະເທດລາວຂອງພວກເຮົາ, ລຶບລ້າງລະບົບການປົກຄອງແບບພັກໂທນພັກດຽວອອກຈາກປະເທດລາວຂອງພວກເຮົາ, ສ້າງຕັ້ງລະບົບເສລີປະຊາທິປະໄຕຂຶ້ນແທນ ເພື່ອວ່າພວກເຮົາຈະໄດ້ສ້າງສາປະເທດຊາດບ້ານເມືອງຂອງພວກເຮົາດ້ວຍຄວາມຈະເລີນຮຸ່ງເຮືອງ. ປະຊາຊົນມີສິດປະຊາທິປະໄຕ, ມີສິດປາກເວົ້າ, ມີສິດຂີດຂຽນ, ມີສິດເດີນຊຸມນຸມປະທ້ວງ ແລ້ວຂໍໃຫ້ທຸງຊາດຊ້າງສາມສຽນຂອງພວກເຮົານີ້ ໄດ້ໄປປິວສະຫວັດຢູ່ໃນທົ່ວທຸກເຂດແຂວງຂອງພະລາຊະອານາຈັກລາວເຮົາ. ເຮົາເຄົາລົບນັບຖືທຸງກາຊ້າງສາມຫົວນີ້ ຍ້ອນວ່າເຮົາເກີດຢູ່ໃຕ້ຄັນທຸງຂອງທຸງນີ້, ເຮົາໄດ້ຮ່ຳຮຽນ, ເຮົາໄດ້ເຮັດວຽກເຮັດງານ, ເຮົາໄດ້ດຳລົງຊີວິດພາຍໃຕ້ຄັນທຸງຊ້າງສາມຫົວນີ້. ຈັ່ງຊັ້ນເຮົາຈຶ່ງຍຶດໝັ້ນຍຶດຖື ຫຼືມີຄວາມພົວພັນຢ່າງສະໜິດແໜ້ນກັບທຸງຊ້າງສາມຫົວນີ້. ຂ້າພະເຈົ້າຢາກຂໍເພີ່ມເຕີມ. ເຈົ້າ. ຕໍ່ຄຳໂຄສະນາຂອງພັກລັດວ່າ ພວກທີ່ໃຊ້ທຸງກາຊ້າງສາມຫົວເປັນພວກປະຕິການ, ພ ວກທີ່ຕໍ່ສູ້ເພື່ອໃຊ້ທຸງກາຊ້າງສາມຫົວ ແມ່ນພວກທີ່ນິຍົມລາຊະວົງ, ນິຍົມການປົກຄອງແບບຜະເດັດການລາຊະວົງ. ເອົາແຕ່ພວກເພິ່ນຊິຫາເລື່ອງໃສ່. ແຕ່ສຳລັບຂ້າພະເຈົ້າເຂົ້າໃຈວ່າ ການເຄົາລົບທຸງຊາດກາຊ້າງສາມຫົວນີ້ ແມ່ນການເຄົາລົບປະຫວັດສາດການເປັນມາຂອງລາວ ແລະ ການທີ່ວ່າການປົກຄອງໃນອະນາຄົດປະເທດລາວທີ່ພວກເຮົາຕ້ອງການ ແມ່ນລະບົບປະຊາທິປະໄຕທີ່ມີຫຼາຍພັກການເມືອງ. ຈະເປັນການປົກຄອງທີ່ວ່າມີລະບົບທີ່ມີທາງສະຖາບັນລາຊະວົງ ເພິ່ນຈະມີກະສັດເປັນປະມຸກແຫ່ງຊາດບໍ ຫຼືຈະມີລະບົບປະທານາທິບໍດີ ຫຼືວ່າປະທານປະເທດບໍ ມັນຂຶ້ນກັບສຽງສ່ວນຫຼາຍຢູ່ໃນສະພາແຫ່ງຊາດ ຫຼືວ່າສຽງປະຊາມະຕິຂອງປະຊາຊົນໃນປະເທດ ຢູ່ພາຍໃຕ້ລະບົບປະຊາທິປະໄຕຫັ້ນເລືອກຕັ້ງເອົາ. ສະນັ້ນໃນສະພາບປັດຈຸບັນ ບໍ່ແມ່ນທີ່ເຮົາຈະມາຖິ້ມໂທດໃສ່ວ່າໃຜຍົກທຸງກາຊ້າງສາມຫົວຂຶ້ນ ແມ່ນຜູ້ນັ້ນເປັນຜະເດັດການ ແມ່ນຜູ້ນີ້ເປັນຄົນມັກລາຊາ ມັນບໍ່ແມ່ນແນວນັ້ນ. ສະນັ້ນຂ້າພະເຈົ້າຢາກຂໍອະທິບາຍໃຫ້ ໂດຍສະເພາະພໍ່ແມ່ພີ່ນ້ອງລາວຢູ່ໃນປະເທດທີ່ເກີດໃໝ່ໃຫຍ່ ລູກລາວຫຼານລາວເກີດໃໝ່ໃຫຍ່ ໃຫ້ເຂົ້າໃຈວ່າພວກເຮົາຍົກສູງ ຫຼື ນັບຖືທຸງກາຊ້າງສາມຫົວ ແມ່ນເຮົາຍົກສູງຊາດລາວທີ່ມີມາແຕ່ເດີມ ມາແຕ່ເກົ່າຫຼາຍຮ້ອຍປີ ແລ້ວເຮົາຕ້ອງການໃຫ້ສືບຕໍ່ເປັນລາວຕໍ່ໄປ. ບໍ່ຢາກໃຫ້ເປັນລາວທີ່ບໍ່ມີເອກະລາດຄືປັດຈຸບັນ ຄືມີຫວຽດນາມມາຄວບຄຸມ ຍັງມີຈີນຕື່ມມາອີກ. ພວກເຮົາຈຶ່ງບໍ່ຮັບຮູ້ທຸງກາວົງເດືອນທີ່ພັກລັດຜະເດັດການ ສປປ ລາວ ມາໃຊ້ຢູ່ດຽວນີ້. ເຈົ້າ ຂອບໃຈຫຼາຍ.